ແລ້ວ. ອັນນີ້ຊິຂາດ ຊິເອົາໄປໃຫ້ເຈ້ພອນເບິ່ງນະ ຈັກມັນຂາດດ້ວຍເຫດຜົນໃດກໍບໍ່ຮູ້. ບໍ່ ມັນຂາດກໍບໍ່ເອົາໃຫ້ລາວຊະເຈົ້າກໍ. ບໍ່ ເພາະວ່າເພິ່ນມີໝາມີແມວເນາະ ເພິ່ນເປັນຄົນໃຈດີ ໃຈດີທີ່ວ່າຈະຊ່ວຍອຸດໜູນອັນນັ້ນນີ້. ໂອ້. ຖືໄປເບິດຢູ່ບໍ່ລະບັດ? ທັກທາຍສະບາຍດີອີກທີໜຶ່ງເດີພີ່ນ້ອງເອີຍເນາະ ທາງເອື້ອຍມົດເພິ່ນເອີ້ນເຂົ້າໄປຫາເນາະ ແຕ່ບໍ່ຮູ້ວ່າມີວຽກຫຍັງອີກພຸ້ນພີ່ນ້ອງເອີຍ. ກຳລັງວ່າຊິພາກັນກັບເນາະ ເພາະວ່າທາງເອື້ອຍເພິ່ນຄຸຍກັນກັບຜົວແລ້ວພີ່ນ້ອງເອີຍ ຢູ່ໆເພິ່ນກໍເອີ້ນທາງເຮົາເຂົ້າໄປອີກບາດນີ້ເນາະ ແຕ່ບໍ່ຮູ້ວ່າມີວຽກຫຍັງເນາະ. ຈັ່ງໃດກໍໄປຟັງນຳກັນພີ່ນ້ອງເອີຍ. ເຈ້ພອນເນາະ ເພິ່ນສ້າງຫ້ອງຢູ່ນີ້ລະ ເພິ່ນຊິຊ່ວຍອຸດໜູນ ເພາະວ່າມື້ນີ້ບໍ່ມີທາງໄປທາງມາແລ້ວ ເພິ່ນຊິຊ່ວຍ. ໂອ້. ຖືວ່າຂອງກໍຍັງຫຼາຍສົມຄວນ. ທຶນກໍຢູ່ນີ້ ກຳໄລກໍຢູ່ນີ້. ທຶນຫາຍກຳໄລກ້ຽງ. ຕາຈ່ອຍມາເກັບຂອງໃຫ້. ເກັບເຄື່ອງມາໃຫ້ເພິ່ນ. ແລ້ວເຂົ້າຫ້ອງນ້ຳກ່ອນເນາະ. ໃຈເຢັນໆ ເອື້ອຍກໍໃຈເຢັນໆ. ຢ່າຟ້າວໃຈຮ້ອນ. ໂອ້ຍເນາະ ຕາມອາລົມບໍ່ທັນໄດ້ຄຸນພີ່ເອີຍ. ເກັບຂອງໄປໃຫ້ເຈ້ພອນນະ ເພິ່ນອຸດໜູນທຸກຢ່າງ. ເບິດນີ້ເລີຍບໍ່? ໂດຍ. ເພິ່ນຊິອຸດໜູນເບິດເລີຍ. ໄຂ່ນີ້ກິນໄດ້ຢູ່ບໍ່ໄຂ່? ກິນໄດ້ເບິດຫັ້ນນະ ເພາະວ່າ ເພິ່ນຊິລ້ຽງທີມງານຈັກ ຮັບມາເພິ່ນບໍ່ໄດ້ຊະ. ວານນີ້ ວານນີ້. ເອົາ ຖື. ບໍ່ ຂ້ອຍວ່າເຂົ້າປຸ້ນມັນຊິກິນໄດ້ຢູ່ບໍ່ ນ້ຳມັນຍັງບຸເນາະ. ໄດ້ຢູ່ດອກ ມັນຍັງອາກາດເຢັນ. ຖົງຂາດແລ້ວ ຮ່າໆໆ. ອັນນີ້ຊິຂາດ ຊິເອົາໄປໃຫ້ເຈ້ພອນເບິ່ງນະ ຈັກມັນຂາດດ້ວຍເຫດຜົນໃດກໍບໍ່ຮູ້. ບໍ່ ມັນຂາດກໍບໍ່ເອົາໃຫ້ລາວຊະເຈົ້າກໍ. ບໍ່ ເພາະວ່າເພິ່ນມີໝາມີແມວເນາະ ເພິ່ນເປັນຄົນໃຈດີ ໃຈດີທີ່ວ່າຈະຊ່ວຍອຸດໜູນອັນນັ້ນນີ້. ໂອ້. ເພິ່ນກໍເຫັນຄວາມທຸກຄວາມຍາກເນາະ ມາເຝົ້າຫ້ອງຢູ່ກັບເພິ່ນ ເພິ່ນກໍໃຈດີ. ນາງເຈ້ໄດ້ຮຽນ. ບັດນີ້ຊິເກັບເຄື່ອງເກັບຂອງໄປໃຫ້ເຈ້ເພິ່ນພິຈາລະນາເນາະ. ໂດຍ ເພາະວ່າເພິ່ນໃຫ້ເອົາໄປໃຫ້ເບິດ. ໂອ້. ຖືໄປເບິດຢູ່ບໍ່ລະບັດ? ໂອ້ຍ. ຢ້ານສາຍຕາ ຢ້ານສາຍຕາເອື້ອຍມົດແລ້ວ. ເກັບຂອງບໍ່ທັນໃຈ. ເກັບຂອງບໍ່ທັນໃຈ. ໄປໆໆ ນ້ອງ ໄປ. ໂອ້ ບໍ່ ເອື້ອຍມົດນີ້ລາວຄົນໃຈຮ້ອນ ແຕ່ວ່າທາງພໍ່ຈ້ອຍນີ້ຄົນໃຈເຢັນເນາະ. ໄປໆ ພໍ່ຈ້ອຍເອີຍ ມານີ້ມີຜູ້ເມົາກໍໄດ້. ໄປ ເອົາມາທຽບກັນລູກ ບັດນີ້ ເອົາ ທຽບກັນກ່ອນ. ຄືນດີກັນແລ້ວເນາະ ຄືນດີກັນແລ້ວ ພາກັນຫິ້ວຂອງໄປຂາຍ. ໂອເຄ. ຮ່ວມມືຮ່ວມໃຈກັນ. ໄປບັດນີ້ ໄປໆ. ໂອ້ຍ ໄປທາງໃດເດ້ບັດນີ້? ໄປຕໍ່ກັນພີ່ນ້ອງ ໄປຫາເຈ້ ເຈ້ເຈົ້າຂອງຫ້ອງເນາະ. ເຈ້ພອນ. ໄປ ຕາມໄປຫາພີ່ນ້ອງເອີຍເນາະ. ເພິ່ນຖືວ່າເມຍລາວເປັນຄົນເວົ້າຄົນວ່ານະນີ້ເນາະ. ໂອ້ ເນາະ ຖືວ່າລາວກະ ເວົ້າບໍ່ເກັ່ງເດ້. ເອົາເນາະ ຕາມທາງເອື້ອຍເພິ່ນໄປພີ່ນ້ອງເອີຍ. ໂອ້ ນີ້ຕົ້ມເຫຼົ້າບໍ? ໂອ້ຍ ວິທີຕົ້ມເຫຼົ້າເພິ່ນແບບນີ້ເດີເຮີ້ຍ. ຄ່ອຍຢາດຄ່ອຍນັ້ນເນາະ ເພື່ອຊິໄດ້ ໄດ້ບໍ່ຈັກຂວດນີ້? ຕາມ ປະມານ 20 ລິດ. ໄປຫາທາງເອື້ອຍມົດເນາະ ເພິ່ນໂປຣໂມດຂາຍເຄື່ອງ ນ້ອງເອີຍ. ໂອ້ ເພິ່ນເຈ້ເພິ່ນຢູ່ນີ້ເນາະ. ຂໍອະນຸຍາດເດີເຈ້ເອີຍ. ຂໍອະນຸຍາດເດີ. ເຮົາຊື້ຂອງເຮົາເມື່ອຍ ເອົາຂອງໄວ້ນີ້ ແຕ່ວ່າຊິບໍ່ໄດ້ເວົ້ານຳຍາວ ຊິໄປອັນນັ້ນເດີ ໄປວຽກກ່ອນ ມີແຕ່ວ່ານີ້ແຫຼະ ບໍ່ໄດ້ຈັ່ງວ່າກັນ. ເຈ້ເພິ່ນກໍໃຈດີເນາະ ພີ່ນ້ອງເອີຍ. ໂດຍ ໂດຍ ອ້າວ ຊ່ວຍເພິ່ນຫັ້ນແຫຼະ ເຮັດໄດ້ ມື້ນີ້ເພິ່ນບໍ່ໄດ້ໄປ ຊື້ຂອງມາ ເພິ່ນຢ້ານມັນບູດມັນເນົ່າເດ້ ຊ້າ ແລ້ວກໍຊ່ວຍກັນໄປນີ້ແຫຼະ. ກໍຊ່ວຍ ກໍຊ່ວຍກັນໄປເນາະ. ແມ່ນ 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 ເອົາໃຫ້ເພິ່ນເບິດເລີຍ. ຕົ້ນເພິ່ນເດ້ ເພາະວ່າມື້ນີ້ ຢ້ຽມໄດ້. ເພາະວ່າເຈີເຈ້ແລ້ວກໍເຮຍ ແລ້ວກໍມາເປີດຫ້ອງຢູ່ກັບເພິ່ນ ເພິ່ນກໍຊ່ອຍອຸດໜູນສິ່ງທຸກຢ່າງ ກໍເອີ້ນວ່າເປັນ ເດ້ ເຄື່ອງກໍຊື້ມາແລ້ວ ພັດອັນ ໂດຍ ແມ່ນ ຂາຍບໍ່ເບິດ ແລ້ວກໍເລີຍອີ່ຕົ້ນເພິ່ນ ແລ້ວກໍເລີຍເໝົາໃຫ້ເພິ່ນໝົດເລີຍ ຊັ້ນບັດນີ້. ເອົາ ຂໍໃຫ້ເຈ້ລວຍໆ ເຮັງໆ ຊະເນາະ. ຊ່ວຍເຫຼືອກັນເນາະ ຊ່ວຍເຫຼືອ. ໂອ້ ໃຜຖ້າເຈ້ເພິ່ນລະພຸ້ນ ລົດເພິ່ນຖ້າເຈົ້າບໍ່? ໂອ້ ໄປໆ ຊະເນາະ. ໄປຊະ ທາງເຈ້ເພິ່ນຊິໄປວຽກ ໄປວຽກໄປງານເພິ່ນແລ້ວ. ໄປ. ຈັກແລ້ວແຕ່ທີ່ເຈ້ພອນເພິ່ນຊິໃຫ້ເນາະ. ແລ້ວຕັ້ງຖົງແຫຼະ ຖົງ 10 ໝົດແລ້ວ. ເອົາ ທາງເຈ້ເພິ່ນໄປວຽກໄປງານ. ໂອ້ ບໍ່ທັນກໍມີໄດ້ເປັນແສນສອງແສນຢູ່ເນາະ. ໂອ້ ກໍຫຼາຍສົມຄວນຢູ່ເນາະ ຂອງລາວກໍເນາະ. ເພາະວ່າອາການມັນຄືກັນທີ່ເພິ່ນຟັນເອງ. ໂດຍ ຢ່າວ່າຊັ້ນວ່າຊີ້ເດີ ຢ່າວ່າ. ໂດຍ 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 ໂດຍ. ໄປ ທາງເຮົາກໍອອກໄປຂ້າງນອກເນາະ. ໄປ ທາງເຮົາກໍ ຂ້າງໜ້ານະ. ອ່ະ ພີ່ນ້ອງເອີຍ ເປີດພາບມາ ພັດຢູ່ໃນຮ້ານກັບເຂົ້າເນາະ ພີ່ນ້ອງເນາະ. ພໍດີວ່າຕອນນັ້ນເຮົາໄປທຳຄລິບທາງແມ່ມົດເພິ່ນໄປຂາຍຂອງເນາະ ຫຼືວ່າຂາຍໃຫ້ຄົນທີ່ວ່າເປັນເຈົ້າຂອງຫ້ອງເຊົ່າຫັ້ນແຫຼະ ພີ່ນ້ອງເອີຍ. ເອົ້າ ພີ່ນ້ອງເອີຍເນາະ ບໍ່ເວົ້າຫຼາຍ ດຽວຕອນນີ້ກໍທາງນ້ອງ ໂອ້ຍ ພີ່ນ້ອງ ບໍ່ແມ່ນໃດ ນ້ອງໄດ ແມ່ຂອງນ້ອງຕຸກເນາະ. ແມ່ນບໍ່? ແມ່ນແຫຼະ ແມ່ໃໝ່. ອັນນີ້ບໍ່? ເອີ ໂອ້ ຮັບສາຍລາວເລີຍບໍ່? ແລ້ວລາວໂທມາຫຍັງເນາະບາດ? ກໍບໍ່ຮູ້ເນາະ ແບບຮັບແບບກະທັນຫັນເດີພີ່ນ້ອງເດີ. ກະທັກທາຍສະບາຍດີເບິດທັງສາມຊ່ອງເດີເນາະ ພີ່ນ້ອງເອີຍ. ຮາໂລ ສະບາຍດີ. ສາວນວນເນາະ. ສະບາຍດີ. ເອີ ໝົດຢູ່ໃນຕະຫຼາດເດີມື້ນີ້. ອໍ ເຂົ້າໄປຕະຫຼາດແລ້ວບໍ່? ໂດຍ ໂດຍ. ອໍ ໂອເຄເອື້ອຍ. ເອື້ອຍຊິຫາທຶນລົງອີກຈັກ 1 ລ້ານເນາະ. ລົງທຶນມື້ອື່ນ. ໂອ້ ຕອນນີ້ຄືເຂົ້າໄປຕະຫຼາດນະ ໄປຊອກວຽກເຮັດບໍ່ນໍ ຫຼືວ່າໄປແບບໃດນໍ? ມາແບບວ່າ ຮອດມານີ້ ມາຖາມວ່າ ມາຖາມກັບເພິ່ນ ເພິ່ນນັ້ນແບບວ່າຮ້ານຄ້າ ຮ້ານຄ້າ ຄັນວ່າເຮົາລົງທຶນຈັກລ້ານໜຶ່ງອະ ເຮົາຄືຊິໄດ້ດີນະ. ຄືຕອນນີ້ ເອື້ອຍກໍຊິໄປນຳເພິ່ນນຳ ແຕ່ວ່າເພາະວ່າພໍ່ຈ້ອຍເພິ່ນບອກມາແມ່ນວ່າໃຫ້ຕັ້ງລົດໄປທຳງານເນາະ ໄປຂາຍ ໄປຂາຍ. ໂດຍ. ແຕ່ວ່າມັນຍັງບໍ່ມີທຶນລົງຫັ້ນນະ. ກໍມີແຕ່ວ່າເບິ່ງໄປກ່ອນຫັ້ນແຫຼະເນາະ ຊອກຫາໄປກ່ອນແຫຼະ ເຮັດໄດ້ຊະ. ກະໃນເມື່ອວ່າເອື້ອຍຈະມີເງິນໃຫ້ແບບວ່າຕັ້ງ 1 ລ້ານ ກໍຕ້ອງໄປຫຼາຍຢ່າງ. ໂດຍ ມີແຕ່ວ່າເບິ່ງໄປກ່ອນເດີ ເດີ ແລ້ວກໍຊອກໄປກ່ອນ. ໂອ້ຍ ສະບາຍດີ ສະບາຍດີເອື້ອຍ. ໂດຍ ໂດຍ. ເວລາໜ່ອຍເດີ. ໂດຍ. ໂອເຄເດີ ເດີ. ດຽວຄ່ອຍວ່າກັນເນາະ. ວາງແລ້ວ. ໂທມາແຈ້ງ ຢ້ານແບບເຮົາເຂົ້າໄປຫາໃນຫໍພໍ ຫໍພັກບໍ່ພໍຫັ້ນນະ ແຈ້ງເພິ່ນໄປຕະຫຼາດ. ຕອນນີ້ນະເພິ່ນໄປຕະຫຼາດແລ້ວ. ໄປຕະຫຼາດ. ໂອ້ ດຽວເວົ້າຕໍ່ເນາະພີ່ນ້ອງ ຫຼັງຈາກທີ່ທຳຄລິບກັບພໍດີເອື້ອຍລາວຊິໄປວຽກ ແລ້ວເຮົາກໍຊິມາວຽກຂອງເຮົາເນາະ ກໍເລີຍຍັງບໍ່ທັນໄດ້ຈົບຄລິບຊ້ຳ. ຕອນນັ້ນກໍພໍດີທາງນ້ອງແຕເພິ່ນໂທມາ ເພິ່ນຢາກຄຸຍນຳ ແຕ່ວ່າຕອນນັ້ນກໍເຮົາຍັງບໍ່ວ່າງ ແລ້ວກໍເລີຍຊິໂທກັບຫາເພິ່ນເນາະ ວ່າເພິ່ນມີເລື່ອງຫຍັງຢາກລົມນຳເນາະ ເພາະວ່າເພິ່ນໂທມາແລ້ວກໍຮັບກັນ ເວົ້າກັນໜ້ອຍດຽວໜຶ່ງພີ່ນ້ອງເອີຍ. ທາງນ້ອງແຕເນາະ. ແມ່ນ ກໍເລີຍອອກມາ ແລ້ວກໍຫາບ່ອນທີ່ວ່າແບບຫ່າງຈາກຖະໜົນ ເພາະວ່າຕອນນັ້ນຫາເພິ່ນໂທມາແລ້ວ ອັນນີ້ນະພີ່ນ້ອງ ມີສຽງລົດສຽງລາງ ແລ້ວລົມກັນກໍຄືວ່າມັນບໍ່ໄດ້ຍິນເນາະ ກໍເລີຍດຽວທາງສາວມຸກດາຊິໂທຫາເພິ່ນຄືນເດີພີ່ນ້ອງເດີ. ດຽວເຮົາຈະຕໍ່ໃສ່ຄລິບພໍ່ຈ້ອຍເລີຍເນາະ. ໂທກັບບັດບໍ່ໄດ້. ນ້ອງເພິ່ນກໍອາດຊິໄດ້ຍິນຂ່າວທາງແມ່ທາງພໍ່ຫັ້ນແຫຼະເນາະ ຢາກຖາມເລື່ອງລາວເປັນມາແບບໃດເນາະ. ແມ່ນ ເພາະວ່າຄືເວົ້າຫັ້ນແຫຼະ ເພາະວ່າເລື່ອງມື້ເຊົ້ານີ້ມະໂນມະເນົາເລີຍເນາະ ແບບຄົນທີ່ໄປຖ່າຍຄລິບກໍງົງປານໄກ່ຕາແຕກເລີຍພີ່ນ້ອງເອີຍ ແບບວ່າ ເປັນກະທັນຫັນ ເປັນແບບວ່າ ພໍອັນສະຫຼຸບໄດ້ແລ້ວພັດປິ່ນທາງໃໝ່ເນາະ. ແມ່ນ ກັບແບບຈັ່ງຊີ້ເລີຍນະພີ່ນ້ອງເນາະ ເຮັດຜິດເອງແລ້ວກໍຂໍໂອກາດເອງບັດເນາະ ຂໍໂທດເອງບັດ ແບບຄິດກໍຄິດໄວແລ້ວເນາະ. ສຸດງົງເລີຍເນາະ ເຮົາກໍໄດ້ ຈັກຊິວ່າແນວໃດ ຄືເວົ້າຫັ້ນແຫຼະ ມັນແບບວ່າ ອະທິບາຍບໍ່ຖືກ ພີ່ນ້ອງເອີຍ ຜົວເມຍເນາະ ແບບຜູ້ໜຶ່ງໃຈຮ້ອນ ຜູ້ໜຶ່ງໃຈເຢັນ ພັດບັດຜູ້ເຢັນພັດມັນບັດໄປໃຈຮ້ອນນຳບໍ່ໄດ້ເນາະ ແມ່ນບໍ່ລະ? ຄືວ່ານະ ເຮົາຢາກໄດ້ດັ່ງຕາມໃຈເຮົາ ມັນກະຍາກແລ້ວ ເລີຍຕ້ອງຄ່ອຍເປັນຄ່ອຍໄປ ຄ່ອຍລົມກັນຫັ້ນແຫຼະ ຜົວເມຍແນວໃດຊິໄປກັນລອດ. ນີ້ເຮັດຈັ່ງໃດບັດນີ້ ນ້ອງເພິ່ນຊິນັ້ນຢູ່ບໍ່ບັດ? ດຽວຕ້ອງໂທອີກຄັ້ງ. ຮຽບຮ້ອຍຄືວ່າ ບໍ່ມີສັນຍານຕອບຮັບ ຫຼືວ່າເພິ່ນຍັງຄຸຍກັບພໍ່ກັບຫຍັງຢູ່ບໍ່? ເຈົ້າບອກນ້ອງແດ່ວ່າແປັບໜຶ່ງດຽວເອື້ອຍໂທກັບ. ແມ່ນ ບອກແລ້ວວ່າດຽວເອື້ອຍຊອກອັນບ່ອນມີຈັງຫວະກ່ອນເດີ ເພາະວ່າຕອນນີ້ຫັ້ນມັນລົດຫຼາຍ ແລ້ວບັດນີ້ຫັ້ນເວລາເຮົາລົມກັນມັນບໍ່ໄດ້ຍິນ ໄດ້ເຫັນນ້ອງເພິ່ນວ່າເພິ່ນນະຄຸຍກັບແມ່ເພິ່ນອີ່ຫຍັງປະມານນີ້ແຫຼະ ແບບມີປາກສຽງກັນແດ່ໜ້ອຍໜຶ່ງຫັ້ນນະພີ່ນ້ອງເນາະ. ແລ້ວກະມັນກະບວກກັບສຽງລົດສຽງຫຍັງແດ່ ກະເລີຍວ່າ ດຽວເອື້ອຍໄປຫາບ່ອນ ແລ້ວເອື້ອຍຊິໂທກັບເດີວ່າ ແລ້ວມິດສະໝ້ອຍພີ່ນ້ອງເອີຍ. ບໍ່ໄດ້ຊ້ຳ ຮຽບຮ້ອຍ. ເປັນຈັ່ງໃດຫາບາດນີ້? ເນາະ ຖືວ່າຊິຈົບສ່ຳນີ້ແລ້ວເນາະ ພີ່ນ້ອງເອີຍ ບໍ່ຈັກທີ່ໄປທີ່ມາ ກໍມັນກໍເວົ້າ ໂດຍ ໄປບໍ່ໄດ້ເນາະ ທາງເຮົາກໍໄດ້ບໍ່ຮູ້ວ່ານ້ອງເພິ່ນຊິຖາມແບບໃດຫັ້ນນະເນາະ. ທີແລກກໍວ່າຖ້າຕິດຕໍ່ນ້ອງເພິ່ນໄດ້ ກໍຖ້າວ່ານ້ອງເພິ່ນຖາມມາເນາະ ສິ່ງໃດທີ່ເຮົາສົມມາພາຄວນຕອບໄດ້ ກໍຊິຕອບນ້ອງເພິ່ນເນາະ. ແມ່ນ ສິ່ງໃດທີ່ວ່າເຮົາຕອບບໍ່ໄດ້ ກໍຂໍໂທດຂໍອະໄພເນາະ ກໍຄືບໍ່ອະນຸຍາດເນາະ ຕອບໄປມົ້ວຊົ່ວຫັ້ນແຫຼະ ພີ່ນ້ອງເອີຍ. ໂດຍ ບາງທີນ້ອງເພິ່ນກໍຮູ້ຕົງນີ້ເນາະ. ແມ່ນ ແມ່ນ ຊິລອງໂທ ວ່າເລື່ອງເປັນໄປຈັ່ງຊີ້ນະ ເປັນມາຈັ່ງໃດຈັ່ງຊີ້ເນາະ ຄືວ່າແບບ ກະທັນຫັນເນາະ ວ່າໃຜໄດ້ງົງໄປເບິດຫັ້ນແຫຼະ. ຄື ໂທມາດິນ ຄືວ່າເວົ້າດີໆກັນຢູ່ຊີ້ເນາະ ຕິດຕໍ່ບໍ່ໄດ້ທັງຜົວທັງເມຍເລີຍເນາະ. ບາງທີອາດຊິໄປຢູ່ບ່ອນບໍ່ມີສັນຍານກໍມີ. ຈັ່ງວ່າ ຢ້ານແມ່ນ ຫຼືວ່ານ້ອງເພິ່ນນັ້ນບໍ່ສະດວກ ຫຼືວ່ານັ້ນແນວໃດເນາະ ເພາະວ່າເມື່ອກີ້ນີ້ເພິ່ນຕິດຕໍ່ມາ ມັນກະຄືບໍ່ໄດ້ເຫິງປານໃດ. ແມ່ນ ຫຼືວ່ານ້ອງອ່ອນຢູ່ບໍ່ລະ? ຢຸດໃຊ້ຕອນທີ່ວ່າຫຼັງຈາກຄຸຍກັນແລ້ວກໍ 20 ປາຍນາທີ ເພາະວ່າເພື່ອເຮົາກໍຂີ່ລົດອອກມາເດ້. ມີແຕ່ວ່າຄລິບນີ້ກໍຄືເວົ້າຫັ້ນແຫຼະພີ່ນ້ອງເນາະ ມີແຕ່ວ່າທາງຕອນນີ້ກໍທາງເອື້ອຍມົດລາວກໍຍັງປັກໃຈທີ່ວ່າກັບເລື່ອງເງິນຢາກໄດ້ທຶນ 1 ລ້ານເນາະ ລາວໂທມາເມື່ອກີ້ນີ້ພີ່ນ້ອງ. ຕອນນີ້ກໍຕ້ອງໄປໃນເຊໂນ ຄືໄປຖາມວຽກຄືເກົ່າລາວຫັ້ນແຫຼະພີ່ນ້ອງເນາະ ຫາເງິນມາລົງທຶນນີ້ແຫຼະ. ແລ້ວກໍຂອງທີ່ວ່າເຫຼືອຈາກຂາຍມື້ວານນີ້ ທາງພໍ່ຈ້ອຍເນາະ ລາວກໍໄດ້ໄປໂປຣໂມດໃຫ້ເຈົ້າຂອງທີ່ວ່າເປັນຫໍພັກ ເຈົ້າຂອງຫໍພັກຫັ້ນແຫຼະພີ່ນ້ອງ ກໍຖືວ່າເພິ່ນປິດໃຫ້ເບິດຊີ້ນະເນາະ ຖືວ່າລອດໄປຊີ້ນະ. ບັດນີ້ລໍຟັງອີກຊຸດໃໝ່ອີກເນາະ ຈັກຊິເປັນແນວໃດກໍຟັງໄປ ລຸ້ນໄປພີ່ນ້ອງເອີຍເນາະ ຈັກຊິເປັນແນວໃດ. ຄືມື້ເຊົ້ານີ້ກໍເພິ່ນໂທມາແຫຼະເນາະ ທາງຕິດຕໍ່ທາງສາວມົກເນາະ ທາງເຮົາກໍໄດ້ພາກັນໄປເນາະ ວ່າທາງເອື້ອຍເພິ່ນມີເລື່ອງຫຍັງ ກໍຄືຕາມໃນຄລິບຫັ້ນແຫຼະເນາະ ກໍຄືເລີກລາກັນກັບພໍ່ຈ້ອຍເນາະ ແຕ່ກໍບໍ່ຂ້າມມື້ຂ້າມວັນດອກພີ່ນ້ອງເອີຍ. ໄດ້ບໍ່ຊົ່ວໂມງໜຶ່ງ? ກໍຊິປະມານນັ້ນແຫຼະ ສາວແກ້ວເອີຍເນາະ. ຊົ່ວໂມງຊິສອງ ເອື້ອຍມົດລາວກໍໃຈຮ້ອນເນາະ ຄົນໃຈຮ້ອນແດ່. ແຕ່ກໍຂໍຄືນດີພໍ່ຈ້ອຍກະທັນຫັນອີກເນາະ. ໂອ້ຍ ຈັກຊິວ່າແນວໃດ ແບບວ່າເນາະ ຟັງຄວາມແບບວ່າພໍ່ຈ້ອຍລາວຊິເປັນຄົນຊື່ໆເນາະ ບື້ໆບ້າຍໆເນາະ ຕາມພາສາບ້ານເຮົາເນາະ ແບບບໍ່ທັນໃຈລາວ ບັດນີ້ແຫຼະ ແບບຜູ້ນີ້ຊິເປັນຄົນໃຈຮ້ອນ ແລະເວົ້າແບບປະຊົດປະຊັນຫັ້ນນະ ຄວາມໝາຍວ່າພີ່ນ້ອງ ແຕ່ວ່າຜູ້ນີ້ພັດຄິດເອົາຈິງເອົາຈັງ ແບບເມຍໄລ່ໜີກໍຊິໜີຄືເມຍວ່າຫັ້ນນະ ເມຍບໍ່ໃຫ້ຢູ່ກໍຊິບໍ່ຢູ່ຄືເມຍບອກຫັ້ນນະພີ່ນ້ອງ ມັນກໍເລີຍ ບັດຜູ້ໃນຄວາມຮູ້ສຶກເມຍພັດ ຖ້າຕາມທີ່ວ່າອ່ານໃຈກໍຄືທຳນອງແບບວ່າແບບປະຊົດປະຊັນ ຢາກໃຫ້ຜົວຄິດໄດ້ບໍ່ ອີ່ຫຍັງປະມານນີ້ແຫຼະພີ່ນ້ອງເນາະ. ແຕ່ກໍຄືວ່າຫັ້ນແຫຼະ ມັນຄວາມຄິດໃນຄົນລະມຸມລະມອງ ມັນກໍຄິດໄປບໍ່ຄືກັນແດ່ເນາະ. ເພາະວ່າລາວກໍຢາກເວົ້າ ກະໝູ່ບໍ່ເປີດໂອກາດໃຫ້ເວົ້າ ລາວກໍຊິເວົ້າກັບໃຜເນາະ. ລາວກໍເປັນຂ້ອຍກໍຊິເກັບເຄື່ອງເມືອຄືກັນນະ ຂ້ອຍກໍ. ເອົ້າ ກໍຄືອັນພໍ່ຈ້ອຍລາວເວົ້ານີ້ ມາກໍຊິໃຫ້ເວົ້າແນວໃດ ອະທິບາຍແນວໃດ ລາວວ່າມາເພິ່ນບໍ່ດັນໃສ່ຢ່າງດຽວວ່າຊັ້ນ. ຊິເວົ້າບາດໃດກໍເພິ່ນເວົ້າລາວວ່າ ເພາະວ່າລາວເປັນຄົນບໍ່ຄ່ອຍເວົ້າແດ່ເນາະ ຄົນເວົ້າບໍ່ເກັ່ງແດ່ນະ. ກໍບໍ່ເປັນຫຍັງເນາະ ແຕ່ວ່າເປັນຜິດຖືກແນວໃດກໍມີແຕ່ວ່າຂໍໂທດຂໍອະໄພພໍ່ແມ່ພີ່ນ້ອງ FC ເບິດທຸກຄົນເດີພີ່ນ້ອງເດີເນາະ. ມີແຕ່ວ່າຄລິບນີ້ກະ ເຮົາກໍຊິໄດ້ຈົບຄລິບພຽງສ່ຳນີ້ເນາະ. ແມ່ນໆ ເພາະວ່າ ວ່າຊິໂທຫານ້ອງແຕກໍຕິດຕໍ່ເພິ່ນບໍ່ໄດ້ ຈັກຊິເວົ້າແນວໃດເນາະ. ໂດຍ ກໍມີແຕ່ປະມານນີ້ເນາະ ເຮົາກໍເນາະ. ໂດຍ ຈັ່ງໃດຄລິບນີ້ກໍຊິປະມານນີ້ເດີ ພີ່ນ້ອງເອີຍ. ຈັ່ງໃດກໍຄລິບໃດເນາະທີ່ຜິດພາດກັນໃດກໍຂໍໂທດຂໍອະໄພນຳພໍ່ແມ່ພີ່ນ້ອງປ້າດົງເບິດສູ່ຜູ້ສູ່ຄົນຫັ້ນລະເນາະ. ຈັ່ງໃດກໍຂໍກຳລັງໃຈຄືເກົ່າ ພີ່ນ້ອງເອີຍ ທາງເຮົາກໍໄດ້. ຈັ່ງໃດຄລິບນີ້ໄປແລ້ວເນາະ ພີ່ນ້ອງເນາະ. ສະບາຍດີ.